ພໍຈັ່ງຄືກັນແລ້ວເນາະ. ເອີ ຫຍັງ ສະບາຍດີເດີຫັ້ນນະ. ສະບາຍດີ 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 ມາ ເຂົ້າຮຽນ ປ.ຫຍັງລະ? ມ.1 ມ.1 ອອກແລ້ວບໍ່ ຫຼືວ່າຍັງຮຽນຢູ່? ອອກແລ້ວ. ເອົ້າ ຄືອອກ ເປັນຈັ່ງໃດ? ບໍ່ມີເງິນຮຽນຕໍ່ບໍ່? ບໍ່ມີເງິນ. ເຮັດຫຍັງຈະຢູ່ບ້ານດຽວນີ້? ພີ່ນ້ອງເອີຍ ຄືນ້ອງເພິ່ນກໍພັກຜ່ອນບໍ່ພຽງພໍ ກະພັກຜ່ອນຫຼາຍໆ. ຍັງວິນຢູ່ບໍ່ດຽວນີ້? ກະໄຄໆແດ່. ກະຖ້າໄຄແບບຂີ່ລົດສອງແຖວຫັ້ນບໍ່ໄດ້. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວບ້ານປ່າເດີພີ່ນ້ອງເດີເນາະ. ເອົ້າ ພີ່ນ້ອງເອີຍ ມາພົບມາພໍ້ມາເຈີກັບຊ່ອງຂອງບ່າວຍາວໃນຕອນນີ້ພີ່ນ້ອງເອີຍເນາະ. ທາງບ່າວຍາວເອງກະຢູ່ເຮືອນຊານນ້ອງພັນອີກລອບໜຶ່ງພີ່ນ້ອງເອີຍເນາະ. ແຕ່ຊ່າງບໍ່ຢູ່ບັດງຽບໆ ງ່ອຍໆ ເຫງົາໆ ເນາະພີ່ນ້ອງເອີຍ. ໃສນ້ອງຫຼ້າໄປໃສນະ? ເຫັນຫຼາຍເທື່ອແລ້ວວ່າຊິຖາມຢູ່. ຮະ? ໄປໃສມື້ນີ້? ອາຍບໍ່? ອາຍຫຍັງນ້ອງ? ບໍ່ອາຍ ກະລອອາຍເຂົ້າກ້ອງ. ໂອ້ ເພິ່ນມັນບໍ່ກັດດອກນາ ມັນບໍ່ກັດດອກ. ມານີ້ ອ້າຍຊິຖາມນີ້. ຮະ? ມານີ້ ມານີ້ ອ້າຍຖາມ ມານີ້. ອາຍຫຍັງ ອ້າຍຖາມຊື່ໆເນາະ. ດີຫຼັງມີຕູ້ແກຣກແກຣຢູ່ບັດນີ້ພີ່ນ້ອງເອີຍເນາະ. ອາຍເຮັດຫຍັງເນາະນ້ອງພັນເນາະ? ຄືວ່ານ້ອງພັນບໍ່ດຶງເດ້ເນາະ. ຜູ້ນັ້ນບັດທັນໄດ້ດຶງເນາະ. ແຮງຮູ້ບໍ່ ແຮງອາຍ ແຮງໄປເຮົານະ. ໃສລະ? ຮະ? ໃສເບິ່ງຫາ ເບິ່ງຫາ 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 ໃສ ໃສ ໃສເບິ່ງຫາ. ຮຶບ ຈະ ໂອ້ ງາມຕົວລະເນາະພີ່ນ້ອງເອີຍ. ສະເພາະລາວຈັ່ງອາຍ. ເອົາ ຄືໜ້າຄືແມ່ຕູ້ ຖ້າແມ່ນຫຼານແມ່ຕູ້ຊັ້ນບໍ່? ຫຼານແມ່ຕູ້ອັນນີ້ໃຜວະ? ຮະ? ຫຼານແມ່ຕູ້. ຫຼານຄືກັນບໍ່? ຫຼານນະ. ໂອ້ ລູກເອື້ອຍລູກນ້ອງນະ. ແມ່ນບໍ່? ແມ່ນ. ເພາະວ່າໜ້າຕາຄືກັນແທ້. ເປັນລູກເອື້ອຍລູກນ້ອງແບບໃດນະ? ອັນແມ່ນີ້ເປັນນ້ອງ ນ້ອງແມ່ຕູ້ຢູ່ນີ້. ອໍ ແມ່ລາວນະເປັນນ້ອງເຈົ້າ ແມ່ນບໍ່? ຮະ? ແມ່ຕູ້ ແມ່ຍ່າມັນໃຫ້ ແມ່ຍ່າລາວ. ແມ່ນ. ເປັນຫຍັງກັບເຈົ້າ? ເປັນເອື້ອຍ. ເປັນເອື້ອຍເຈົ້າເນາະ. ໂດຍ. ແມ່ນ. ແລ້ວກໍມານຳ ເຈົ້ານະຢູ່ໃນນາມນ້ອງບໍ່? ແມ່ນ. ໂອ້ ກໍມັນນຳທຸກຄົນໜ້ອຍໜຶ່ງໜ້ອຍດຽວ ພໍຈັ່ງຄືກັນແລ້ວເນາະ. ຫຍັງ ສະບາຍດີເດີຫັ້ນນະ. ສະບາຍດີ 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 ມາ ເຂົ້າຮຽນ ປ.ຫຍັງລະ? ມ.1 ມ.1 ອອກແລ້ວບໍ່ ຫຼືວ່າຍັງຮຽນຢູ່? ອອກແລ້ວ. ເອົ້າ ຄືອອກ ເປັນຈັ່ງໃດ? ບໍ່ມີເງິນຮຽນຕໍ່ບໍ່? ບໍ່ມີເງິນ. ເຮັດຫຍັງຈະຢູ່ບ້ານດຽວນີ້? ບໍ່ໄດ້ໄປຮັບຈ້າງກ່ຽວເຂົ້າບໍ່? ຢູ່ຊື່ໆ ບໍ່ໄດ້ເຮັດຫຍັງ. ຢູ່ຊື່ໆ ບໍ່ໄດ້ເຮັດຫຍັງ. ໂດຍ. ເຄີຍໄປເຮັດວຽກຢູ່ໝ່ອງອື່ນຢູ່ບໍ່? ເຄີຍຢູ່ບໍ່? ໄປ ໄປຢູ່ເນາະ. ໄປເຮັດງານຢູ່ວຽງຊີ້ບໍ່? ໂດຍ. ໂດຍ. ເອົ້າ ແມ່ຕູ້ບອກໄປນຳກົ້ນຢູ່ບັດນີ້. ອາຍຫຍັງ? ກະເຫັນຫຼາຍ ເຫັນນ້ອງເພິ່ນມາຫຼິ້ນຫຼາຍເທື່ອແຫຼະພີ່ນ້ອງເອີຍ ແຕ່ວ່າ ໄດ້ໝູ່ດຽວກັບມັນ. ໃຊ່ເຮືອນເຈົ້າຫຼັງໃດ? ຫຼັງອັນໃຫຍ່ໆບໍ່? ບໍ່ ຫຼັງນ້ອຍໆ ຫຼັງນ້ອຍໆ ຫຼັງໜຶ່ງ. ໃຊ່ຫຼັງນ້ອຍໆ ໃສ່ໄຟຟ້າຫັ້ນເດ້. ໂຕ ນີ້ແຈໂຕນີ້ ໂຕນີ້ ໂຕນີ້. ກະລະ ເຮືອນລາວຫຼາຍຄົນຢູ່ ແຕ່ເຮືອນຊື່ໆຄືກັນ. ບໍ່? ດຽວຊິໄປຫຼິ້ນຢູ່ເຮືອນເດີຊະເດີ. ເອົ້າ ເປັນຫຍັງ? ໄດ້ບໍ່? ອ້າຍໄປຫຼິ້ນນຳໄດ້ບໍ່? ກໍໄດ້ເດີ ເປັນຫຍັງ? ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ເຈົ້າຊື່ຫຍັງເກາະ? ເພ. ຮະ? ຊື່ເພ. ຊື່ນ້ອງເພ. ໂດຍ. ຈັກປີລະ? 15 ປີ. 15 ປີ ສ່ຳກັນກັບນ້ອງພັນນີ້ບໍ່? 14. ແລ້ວນັ້ນໄລ່ເລ່ຍກັນເນາະ. ໃຜເປັນເອື້ອຍເປັນນ້ອງໃນນາມນະ? ອັນນີ້ເອື້ອຍ. ອັນນີ້ເອື້ອຍເນາະ. ໄດ້ຮຸ່ນແມ່ຕູ້ເບິດເລີຍ ພີ່ນ້ອງເອີຍ ຫຼານລາວແຕ່ລະຄົນກະ. ອາຍຫຍັງ? ບໍ່ຕ້ອງອາຍກະຢ່າ. ບາງເທື່ອລະບ່າວຖ່າຍຄລິບຖ່າຍທຳລົງໄປ ມີຜູ້ໃຫຍ່ເພິ່ນຮັກເພິ່ນແພງ ຢາກໂອນເງິນໂອນຄຳ ສົງສານ ຊື້ຂະຕົ້ມຂະໜົມ ຄ່າຂະຕົ້ມຂະໜົມມາໃຫ້ກະໄດ້ເນາະ. ຊິອາຍເຮັດຫຍັງເນາະ? ລະບ່າວບໍ່ເຮັດຫຍັງເນາະ. ນ້ອງເພິ່ນບໍ່ຢາກອາຍ ພີ່ນ້ອງເອີຍ. ຢູ່ນຳກັນຈັກຄົນນີ້ລະ? ຫຼາຍຄົນຢູ່. ຢູ່ນຳກັນ ແຕ່ກ່ອນຫັ້ນລາວຢູ່ປະມານ 10 ປາຍຄົນ ແລ້ວເພິ່ນເອົາອັນນັ້ນຜົວເບິດແລ້ວ ແລ້ວກໍຍັງ ອໍ ລາວລູກຫຼ້າບໍ່? ຜູ້ນີ້ນະ ລູກຫຼ້າບໍ່? ສາວຫຼ້າບໍ່? ລູກຫຼ້າແຮງນ້ອຍ ໆ ບໍ່ແມ່ນສາວຫຼ້າເນາະ. ລູກກາງ ລູກກາງ. ໄດ້ນະ ໄປໄມ້ຕາມບັງ. ສ່ວນມາກຄົນທີ່ບໍ່ໃຫ້ຖ່າຍກ້ອງນີ້ ຊິມີຜູ້ບ່າວ ແບບເປັນຜູ້ບ່າວຮ້າຍ ແມ່ນບໍ່? ສ່ວນມາກຊິແບບຊັ້ນໃດ໋. ອ້າຍເວົ້າຖືກເດ້ຫັ້ນເນາະ. ໄປໄມ້ເບິ່ນບ່າວ ເພາະວ່າຢ້ານຜູ້ບ່າວເຫັນໃນກ້ອງ ຢ້ານຜູ້ບ່າວຮ້າຍ ອ້າຍຮູ້ເບິດນະ. ສ່ວນມາກອາດຈະເປັນຈັ່ງນັ້ນເນາະ. ມາຕິດແມ່ຕູ້ກະປັອບຢູ່ບາດນີ້ເນາະ. ແມ່ຕູ້ເຮັດຫຍັງກີ້ ຄືເສຍອັນ ເສຍໃຫ້ມັນແປ້ນ. ເສຍຊາຍນາງພັນ ນາງພັນ. ໂດຍ ໂດຍ. ໄປຖາມແມ່ຕູ້ເລີຍກໍໄດ້ພີ່ນ້ອງ. ແມ່ຕູ້ນັ່ງລົງນີ້ເນາະ. ຖາມແມ່ຕູ້ກ່ອນເນາະ. ລະຕະກູ ອ້າວ ກະມານັ່ງກັບເຈືອເລີຍລາງ. ນັ່ງເຈືອກໍຊິເປັນຫຍັງວະ ນັ່ງ ນັ່ງ ນັ່ງໄປ. ອາຍເນາະພີ່ນ້ອງ. ຢາກອາຍ ເປັນຈັ່ງໃດຄືອາຍ? ອັນວ່າໄດ້ມື້ຂຶ້ນເຮືອນຂຶ້ນຊານບໍ່ ແມ່ຕູ້ຈະຂຶ້ນມື້ໃດ? ບໍ່ຈັກເລີຍ ເວີຍ. ອອກພັນສານີ້ ເດ້ ອອກພັນສານີ້ແຫຼະ ຫາມື້ຫາຍາມ ຖ້າພໍ່ຕູ້ຫາໃຫ້ມື້ຍາມ ໃຫ້ພໍ່ຕູ້ຫາໃຫ້ບໍ່? ໂດຍ. ກັບທາງເອື້ອຍພອນເພິ່ນ ທາງລຸງ ໄດ້ຍິນທາງລຸງເພິ່ນວ່າ ຊິພາເອື້ອຍພອນໄປບຸນຢູ່ສະຫວັນ. ໄປຊວນທາງນ້ອງ ແຕ່ແລ້ວທາງນ້ອງນີ້ບໍ່ສະບາຍ ແລ້ວບໍ່ຢາກໄປ. ເຈົ້າບໍ່ສະບາຍ ເຈົ້າເປັນຫຍັງຫັ້ນນະ? ເປັນວິນ ວິນຫົວ ວິນຫົວ. ໂດຍ. ເປັນຄືລະບ່າວຊ່ວງໜຶ່ງນະ ມັນຈັກ ເວລາເຮົາລຸກແລ້ວມັນຊິບືບບໍ່? ໂດຍ. ເວລາເຮົານັ່ງລົງແລ້ວກໍຊິ ມັນຊິບືບບາດດຽວບໍ່? ວານນີ້ກໍຕົກເຮືອນນີ້ວິນຫົວ ແລ້ວກໍໄຄແດ່. ຂ້ອຍຕັ້ງໃຈຫັ້ນ ຖ້າບໍ່ໄດ້ຕັ້ງໃຈຫັ້ນ ຫົວຊິຖືກຄັນໄດນີ້ແຫຼະ. ແບບເຂົາໂດດລົມເລີຍ. ເພາະວ່າລະບ່າວຊ່ວງໜຶ່ງນີ້ກໍ ເວລາເຮົາລຸກຂຶ້ນແລ້ວເຮົາຊິບືບແມ່ນບໍ່? ແລ້ວກໍເວລາເຮົານັ່ງລົງແລ້ວມັນຊິໜ້າມືດບໍ່? ໂດຍ. ພັກຜ່ອນພຽງພໍຢູ່ບໍ່? ແລ້ວກາງຄ່ຳກາງຄືນນອນຢູ່ບໍ່? ນອນຢູ່. ໂດຍ. ເພາະວ່າຖ້າໃຫ້ຊຸມເຈົ້າຫຼິ້ນນີ້ ມັນບໍ່ມີສັນຍານຫຼິ້ນໂທລະສັບ ຊິໄປນອນເດິກນີ້ ມັນກໍເປັນໄປບໍ່ໄດ້ລະພີ່ນ້ອງເອີຍເນາະ. ຖ້າວ່າກໍລະນີແບບວ່ານອນເດິກ ບໍ່ໄດ້ພັກຜ່ອນ ມັນມີສັນຍານໂທລະສັບ ຫຼິ້ນໂທລະສັບຫຼາຍກໍອີກແບບໜຶ່ງ. ແຕ່ວ່າອັນນີ້ສັນຍານມັນບໍ່ມີເດ້ເນາະ. ເພາະວ່າສັນຍານບໍ່ມີ ບໍ່ມີສັນຍານນະ ຊຸມເຈົ້າຊິພາກັນໄປຫຼິ້ນຢູ່ໃສຫັ້ນນະ? ຄຳວ່າຊິນອນເດິກກໍຄືຊິນອນເດິກແບບໃດ? ອ້າຍກໍເລີຍແບບວ່າ ເອົ້າ ພີ່ນ້ອງເອີຍ ຄືນ້ອງເພິ່ນກໍພັກຜ່ອນບໍ່ພຽງພໍ ກໍພັກຜ່ອນຫຼາຍໆ. ຍັງວິນຢູ່ບໍ່ດຽວນີ້? ກໍໄຄໆແດ່. ກໍຖ້າໄຄແບບຂີ່ລົດສອງແຖວຫັ້ນບໍ່ໄດ້. ເອົ້າ ຍັງອີກຫຼາຍມື້ຢູ່ ກໍຊິບໍ່ເຊົາງ່າຍບໍ່? ກະຍັງບໍ່ຮູ້ຄືກັນເດ້ ເພາະວ່າເຄີຍແລ້ວ ຖ້າຄົບປີຫັ້ນກະຊິເປັນວິນ ແລ້ວເປັນເມື່ອຍ. ບາງທີກໍ ອ້າຍຂໍໂທດເດີ ບໍ່ແມ່ນອັນ ອີຫຍັງເຂົາເອີ້ນ ເວົ້າຕົງໆກໍເນາະ ບໍ່ແມ່ນອັນ ອີຫຍັງເຂົາເອີ້ນ ປະຈຳເດືອນຊິມາບໍ່? ບໍ່ແມ່ນບໍ່? ບໍ່ ບໍ່ແມ່ນ. ເພາະວ່າແມ່ຍິງບາງຄົນມັນກໍແລ້ວແຕ່ຮໍໂມນໃຜມັນນະ ບາງຄົນກໍວ່າກ່ອນມັນຊິມານີ້ຊິວິນຫົວແມ່ນບໍ່? ບາງຄົນກໍຢາກຮ້າຍ ປະມານນີ້ນະ. ບໍ່ແມ່ນ. ເອົາ ຢ່າພັກຜ່ອນໃຫ້ພຽງພໍເນາະ. ຄັນບໍ່ໄດ້ໄປກະ ແຕ່ວ່າທາງແມ່ຕູ້ນີ້ຢືນຢັນແລ້ວວ່າ ຫຼັງຈາກອອກພັນສາໃຫ້ພໍ່ຕູ້ຫາເນາະ. ເຈົ້າ. ກໍຕອນທາງນ້ອງ ບໍ່ມີຕຽງເນາະ ເສດໄມ້ເສດຕອກເຮືອນຊານເຈົ້າບໍ່ໄດ້ເຫຼືອບໍ່ຫຼາຍບໍ່? ໃຊ້ເສດໄມ້ເຮືອນເຈົ້າໄປໃສເບິດ? ເອົ້າ ກະທາງລຸງເພິ່ນເຮັດອັນນັ້ນເຮືອນແລ້ວ ເພິ່ນຈະໜ້າຈະບໍ່ມີເສດໄມ້ ຫຼາຍຫັ້ນນະ ເສດທີ່ເຫຼືອມັນໄປໃສເບິດ ຄືບໍ່ເຫັນ? ນັ້ນເດ້ ຍັງໜ້ອຍດຽວເດ້. ອໍ ມີແຕ່ອັນຕາລ່າງບໍ່? ໂດຍ ອໍ ກະທາງລຸງເພິ່ນເຮັດແບບ ເປະອີ່ຫຼີເນາະ ມັນບໍ່ຄ່ອຍມີເສດຫຼາຍຫັ້ນນະ. ແລ້ວກະນັ້ນ ເປະເນາະ. ໂດຍ ສຳລັບເຮືອນຊານເຈົ້າເປະແຮງອີ່ຫຼີ ໄມ້ຕອກ ເພາະວ່າໜ້າຊິມີຕຽງອັນໜຶ່ງ ພີ່ນ້ອງເອີຍເນາະ ມີຕຽງອັນໜຶ່ງມາຢູ່ນີ້. ໂດຍ ແລະ ຄັນວ່າງໆກະໃຫ້ພໍ່ເຈົ້ານັ້ນ ຫຼືວ່າເຈົ້າເອງກໍໄດ້ເນາະ ພໍ່ເຈົ້າ ຫຼືວ່າເຈົ້າເອງກໍໄດ້. ໂດຍ ທາງພໍ່ເພິ່ນກໍໃກ້ຊິນອນນາແລ້ວ. ປັບໄດ້ລະ ປັບດິນນີ້ ອັນນີ້ກໍຖົມລົງໄປໂລດນ້ອງເອີຍ ນີ້. ໂດຍ ອັນນີ້ນ້ອງພັນ ຖົມໃຫ້ມັນເຕັມໂລດເສົານີ້. ແຕ່ນັ້ນ ແຕ່ຕອນນ້ອງຊິເມືອເຮືອນນີ້ກະເປັນວິນ ແລະເປັນເມື່ອຍ ບໍ່ເຫັນຕອນມາແຕ່ວຽງຫັ້ນຈ່ອຍໆ ອະ. ເພາະວ່າເປັນວິນ. ແຕ່ລະວັງແຫຼະເນາະ. ໂດຍ ທາງລຸງໜວດວ່າຊິພາທາງນ້ອງໆໄປທ່ຽວບຸນຊ່ວງເຮືອບໍ່? ໂດຍ ແລ້ວຊວນເຈົ້າໄປນຳ. ໂດຍ ແຕ່ກ່ອນຫັ້ນວ່າຄິດວ່າໄປໄດ້ ແຕ່ກໍມັນມື້ອັນນັ້ນເດ້. ບັດນີ້ນັ້ນຍັງບໍ່ໄດ້ໄປ ເນື່ອງຈາກວ່ານ້ອງເພິ່ນນີ້ເປັນວິນ ພີ່ນ້ອງເອີຍເນາະ. ກິນຢາກໍບໍ່ຫາຍບໍ່? ກະຫາຍຄືກັນ ກໍພໍຢູ່ໄດ້. ແບບມັນບໍ່ຫາຍຂາດຊີ້ບໍ່? ລອງສັກຢາເບິ່ງຕິລະ ສັກຢາບໍ່ມີບໍ່? ສັກ ແບບບໍ່ຢາກສັກຕິ? ບໍ່ໄດ້ ຫຼືວ່າເຂົ້ານ້ຳເກືອເດີ ຄືບໍ່ລອງເຂົ້ານ້ຳເກືອເບິ່ງ ເຫັນບໍ່ ເຮົາເມື່ອຍ. ໂດຍ ເພາະວ່າລາວບ່າວກໍເປັນຢູ່ຊ່ວງໜຶ່ງ ເປັນວິນ ເປັນວິນຫັ້ນນະພີ່ນ້ອງ ເປັນວິນ ເປັນໄຂ້ກີ້ນີ້ ເປັນວິນ ເວລາລຸກຂຶ້ນໜ້າມັນຊິມືດໆ ແລ້ວເວລາເຮົາກົ້ມລົງໜ້າເຮົາຊິມືດລົງອີກເນາະ. ໂດຍ ກະພໍ ບໍ່ຍາກ ພໍເຂົ້າໃຈຢູ່ພີ່ນ້ອງວ່າເປັນຍ້ອນຫຍັງເນາະ. ມີຫຍັງຫັ້ນນະ? ບໍ່ ຮະ ຕາຍ ຕຳບັກຫຸ່ງເປັນບໍ່ນ້ອງ? ນ້ອງຫຍັງເກາະ? ເພ ນ້ອງເພ ຕຳບັກຫຸ່ງເປັນບໍ່ລະ? ບໍ່ເປັນ. ຮະ ເປັນຫຼືບໍ່ເປັນ? ບໍ່ເປັນ. ເວົ້າ ລາວອາຍກ້ອງ. ແກງໜໍ່ໄມ້ເດ້ ແກງໜໍ່ໄມ້ເປັນບໍ່? ລາວກໍເຄີຍແກງຢູ່. ດຽວນັ້ນກະຈະລົດຊາດຕ່າງກັນນະ. ແກງໃຫ້ລາວບ່າວກິນດີກວ່າ. ກໍບໍ່ໄດ້ໄປຫາເດ້ນະບ່າວ. ບໍ່ ບອກນ້ອງເພິ່ນນະ. ໂດຍ ລາວກໍບໍ່ໄດ້ໄປຫາ ໄປໃສ ໄປນຳກັນນັ້ນເດ້. ເພາະວ່າ ນ້ອງ ພັນນີ້ມີໝູ່ຢູ່ບໍ່? ລາວວ່າຖາມກ່ອນ. ມີສາມສີ່ຄົນ ແຕ່ລາວລົງວຽງເບິດແລ້ວ. ໝູ່ສາມສີ່ຄົນ. ໂດຍ ເພາະວ່າລາວວ່າມາເຮັດເຮືອນເຈົ້ານີ້ ລາວວ່າບໍ່ເຫັນໝູ່ເຫັນຄູ່ມາຫຼິ້ນນຳ. ກໍລາວອາຍກ້ອງ ລາວບໍ່ຫັນມາ. ໝູ່ນະມີຢູ່ຕິ? ມີຢູ່ນະ ທາງນີ້ກະຫຼາຍຄົນຢູ່. ທາງນີ້ກະຫຼາຍ. ບໍ່ ຫາກແຕ່ບໍ່ມີໃຜມາເນາະ. ໂດຍ ອາຍແທ້ ກ້ອງຄືຊິກັດບໍ່? ຢ້ານມັນກັດ. ນີ້ຜູ້ບ່າວເຫັນບໍ່? ບໍ່ເພ ຫານ້ອງເພ ຢ້ານຜູ້ບ່າວເຫັນບໍ່ລະ? ໂອ້ຍ ຜູ້ບ່າວ ເວົ້າດີໆເດ້ ເພິ່ນເຫັນໄດ໋ນີ້. ຈະເວົ້າດີໆເດີນະ. ຍັງບໍ່ໄດ້ກ່ຽວເຂົ້າບໍ່ອີ່ລະ? ກ່ຽວແລ້ວ. ເຂົ້ານ້ອງເພນະ. ໂດຍ ລາວກ່ຽວແລ້ວ ໄຮ່ໃກ້ໆກັນຫັ້ນເດ້ ທາງແວ່ເຂົ້ານາທາງນ້ອງເດ້. ແລ້ວລະບໍ່? ແລ້ວແລ້ວ. ແລ້ວໂຕເຂົ້າລໍນະຕິ? ໂດຍ. ຍັງແຕ່ເຂົ້າງັນແຫຼະເນາະ ພີ່ນ້ອງເອີຍ. ກໍໄຮ່ລາວກໍໃກ້ໆຫັ້ນເດ້ ບ່ອນທາງເຂົ້ານາທາງນ້ອງນີ້. ຄືແມ່ຕູ້ເນາະ ຜູ້ນັ້ນນະ ໜ້າຕາຫຍັງກໍຢາກໄປທັງແມ່ຕູ້ເລີຍ. ຂ້ອຍບໍ່ຄືເນາະ. ຄືແຕ່ຫຸ່ນເຈົ້ານະ. ເຈົ້າກໍຄືຢູ່ ສອງຄົນເຈົ້າແຫຼະ ຄືແມ່ຕູ້ເນາະ. ນຶກວ່າເລກ 1 ເລກ 11 ໂຕແຫຼະ ພີ່ນ້ອງເນາະ ໂຕດຽວກັນໂລດແຫຼະເນາະ. ຖ້າອັນນັ້ນນະ ເພນີ້ກໍຄືກັນກັບແມ່ຕູ້ແທ້ເນາະ. ຂ້ອຍກໍໜ້າຄຸ້ນຢູ່ ແຕ່ບໍ່ຄ່ອຍຄຸ້ນປານໃດ. ບໍ່ຄຸ້ນເລີຍເດ້ ຫຸ່ນເລີຍເບິດ ເບັ່ງອອກເບັ່ງອອກເນາະ. ບໍ່ໃຫ້ຄຸ້ນ ບໍ່ໃຫ້ຄຸ້ນ. ເອົາ ພີ່ນ້ອງເອີຍ ກະເຮືອນຊານນ້ອງເພິ່ນກະເປັນແຫຼະ ເຮັດໃຫ້ມັນສະອາດສະອ້ານ ຄືເຮືອນ ທາງເຮືອນນ້ອງພອນນັ້ນແຫຼະເນາະ. ໂດຍ ເປັນຕາຢູ່. ຄູ ຂຸດຕຽມໄວ້ກໍໄດ້ເນາະ ເອົາໄວ້ບາງເທື່ອສາມຂຶ້ນເຮືອນຂຶ້ນຊານ ເຄື່ອງຂອງຂຶ້ນເຮືອນຂຶ້ນຊານເດ້ລະ ມີລຸງໜວດລາວວ່າມີລະບໍ່? ຮະ? ເຄື່ອງຂຶ້ນເຮືອນຂຶ້ນຊານນະ. ເຄື່ອງ ແມ່ນ ຍັງບໍ່ຮູ້ ຍັງບໍ່ຮູ້ເນາະ. ໂດຍ. ຍັງບໍ່ມີໃຜມາແຈ້ງບໍ່ ງົບແນວຢູ່ແນວກິນຂຶ້ນເຮືອນຂຶ້ນຊານນະ? ຍັງ. ເສື້ອຜ້າໜ້າແພເນາະ. ໂດຍ. ຍັງບໍ່ທັນໄດ້ມີພີ່ນ້ອງເອີຍ ສັງກະສີກໍເຫຼືອຢູ່ແຜ່ນໜຶ່ງເນາະ ເອົາເກັບໄວ້ນີ້ແຫຼະ ມັນບໍ່ບູດບໍ່ເນົ່າດອກພີ່ນ້ອງເອີຍ ມີແນວໃຊ້ດອກ ບໍ່ໄດ້ອຶດແນວໃຊ້ນະ ແຜ່ນຜ້າກໍເຫຼືອຢູ່ ກະມີງົບກໍແມ່ນເຮັດເຮືອນອອກເຮືອນຄົວເນາະ ໄວ້ຈັ່ງວ່າກັນ. ເອົ້າ ຊິຊິງກັນບໍ່? ຮະ ບໍ່ນ້ອງ ຊິຊິງກັນບໍ່? ບໍ່ ໂອ້ ຢ້ານຫຍັງລະ ຕຳຫຼວດອອກໄປແຕ່ເຫິງເດ້. ໂດຍ. ລາວຊິບໍ່ເຂົ້າມາລະບໍ່? ບໍ່ຮູ້ເດ້. ເສດ ແລ້ວກໍມາຕອນເຊົ້າ. ເສດໄມ້ເສດຕອກຂອງນ້ອງພັນ ເຫຼືອໜ້ອຍດີເດ້ພີ່ນ້ອງເອີຍເນາະ. ກໍເຫຼືອໜ້ອຍ ທາງລຸງເພິ່ນກະ ເຊບເນາະ ອັນນັ້ນເດ້ ທາງລຸງເພິ່ນຕອກໃສ່ນັ້ນ. ເຂົ້າໃຈຢູ່ ແຕ່ວ່າເຂົ້າໃຈຢູ່ ແຕ່ວ່າເພິ່ນສັ່ງມາເປະໆເລີຍນະ ແບບວ່າ ເພາະວ່າງົບເຮົາບໍ່ຫຼາຍເດ້ພີ່ນ້ອງເດ້ ເຮົາຄ້າຍໆວ່າບໍ່ພໍແລ້ວ ເຮົາສັ່ງມາເທື່ອລະໜ້ອຍເນາະ. ຍັງດີແຕ່ວ່າໄມ້ມັນຫາສະບາຍຢູ່ບ້ານເພິ່ນນີ້ພີ່ນ້ອງ ເພາະວ່າມັນຊິມີກຸ່ມທີ່ແກ່ໄມ້ຢູ່ເດ້ເນາະ ຢູ່ທາງພູເຂົາມາແລ້ວ ເຮົາເອົານຳເພິ່ນກໍໄດ້. ໂດຍ. ເອີ ຕິອາເຢິງຈຸເລືອໄຟເອີຍ. ຈ້າ ຈ້າ. ມາ ອີກແລ້ວ ມາອີກແລ້ວ ໄປກ່ອນ ໄປກ່ອນພຸ້ນນະ. ລາວວ່າມື້ໜຶ້ງເຂົ້າ. ໂອ້ ມື້ໜຶ້ງເຂົ້າ ລາວວ່າຊິຕາມມາເບິ່ງເດີ. ເອົາແລ້ວ. ລາວວ່າຊິຕາມມື້ໜຶ້ງເຂົ້າເດີ. ຢາກອາຍພີ່ນ້ອງເອີຍເນາະ ນ້ອງເພເນາະ. ດຽວມື້ອື່ນບ່າວຊິໄປຫຼິ້ນນຳເດີ. ໄປກິນເອົາໃຫ້ແມ່ ເດີ ກໍບໍ່ໂລຍພີ່ຊ່າງເນາະ. ຍັງຢາກອາຍຢູ່ພີ່ນ້ອງເອີຍເນາະ ຢາກຄືນ້ອງສາລີຢູ່ລາວໃຕ້ນະພີ່ນ້ອງເອີຍເນາະ ຄືກັນຊ້ຳ. ເອົາ ດີມົກດີໃຈນຳນ້ອງໆເພິ່ນຫຼາຍໆຈ້ະພີ່ນ້ອງເອີຍ ໃນທີ່ສຸດເຮືອນຊານນ້ອງເພິ່ນກໍຖືວ່າປະສົບຄວາມສຳເລັດເນາະ ໃນມື້ນີ້ພີ່ນ້ອງເອີຍ ດີມົກດີໃຈນຳຫຼາຍໆເນາະ. ໃນທີ່ສຸດກະໄດ້ພີ່ນ້ອງເອີຍ ມີແຕ່ຊື້ສາດນ້ຳມັນນັ້ນແຫຼະພີ່ນ້ອງເອີຍ ມາໃສ່ອັນ ມາປູເນາະ ຄືເຮືອນນ້ອງພອນນະ ບໍ່ຫຼາຍດອກພີ່ນ້ອງ ປະມານສອງມັດນະ ກໍໜ້າຈະພໍເນາະ ສາດປູນ້ຳມັນ. ໂດຍ. ມັນຈັ່ງພໍໄດ້ເຮົາຢຽບໄປຢຽບມາ ຈັ່ງບໍ່ໄດ້ຢຽບໃຫ້ແປ້ນພີ່ນ້ອງເອີຍເນາະ. ປອນປ່ອງພີ່ນ້ອງຫຼາຍຜູ້ຫຼາຍຄົນວ່າ ໂອ້ຍ ອັນ ຄືຫ່າງແທ້ວ່າຊັ້ນເນາະ. ອັນສຳລັບບ່າວຍາວນີ້ມັກຫ່າງໜ້ອຍໜຶ່ງພີ່ນ້ອງ ເພາະວ່າກໍພໍດີເດ້ ສຳລັບບ່າວຍາວຄິດວ່າ ເພາະວ່າເວລາເຮົາທຳຄວາມສະອາດ ເວລາເຮົາປັດເຮົາຫຍັງນະ ມັນກໍຊິສະບາຍນະພີ່ນ້ອງເອີຍເນາະ. ກໍຊິບໍ່ຫ່າງດອກເນາະ ທຳມະດາ. ເພາະວ່າຈັ່ງໃດເຮົາກໍຍັງຊິໄດ້ເອົາສາດປູຢູ່ພີ່ນ້ອງເອີຍເນາະ. ເອົາ ແນວນັ້ນລະພີ່ນ້ອງເອີຍ ດີມົກດີໃຈນຳນ້ອງເພິ່ນຫຼາຍໆ. ປູສາດນ້ຳມູກນ້ຳມັນໄວ້ກໍດີເນາະ ສ່ວນຮູນີ້ຮູໃຫຍ່ ຜູ້ບ່າວມາສ່ອງເຫັນເດ້ນີ້. ຍັງເຫຼືອແຕ່ ໃຜຊິມາສ່ອງບໍ່? ບໍ່ ມີບໍ່ອີ່ຫຼ້າ ມີບໍ່ລະບໍ່? ຖາມຕົງໆ ມີຢູ່ບໍ່? ບອກ ເວົ້າຕົງໆ ມີບໍ່? ວ່າຕົງ ກໍມີຢູ່ ຄຸຍເນາະ ມີຄຸຍຊື່ບໍ່? ໂດຍ ຄົນບ້ານໃດລະ? ຄົນບ້ານທາງເມືອງນອງ. ຄົນ ປາໂທ້ ເຄີຍເຫັນໜ້າກັນນະບໍ່? ເຫັນແລ້ວ. ເອົ້າ ເພິ່ນມາບໍ່? ບຸນພະລານເດ້. ຮະ ບຸນພະລານ ມາພໍ້ກັນຢູ່ບຸນພະລານ ລະຂໍເບີກັນຊິບໍ່? ສົ່ງເຮືອປີກາຍນີ້ເດ້. ອໍ ຄົບກັນມາແຕ່ປີກາຍພຸ້ນ. ປາໂທ້ ຄືຊິບໍ່ດົນບໍ່ນານດອກສາຍເນາະ. ແມ່ນເພິ່ນຊິເມືອເຮືອນແລ້ວນີ້ ເຈົ້າວ່າປອກແຫຼກມາໄປຈັກເນາະ. ຈັກປີ ຈັກປີ ຜົວເຈົ້ານະ? ກໍປະມານ 16 ປີ. ໂອ້ 16 ປີເນາະ ຍັງນ້ອຍຢູ່ພີ່ນ້ອງເອີຍເນາະ. ເອົ້າ ຫຼິ້ນກ່ອນ ຢ່າພາເອົາເລື່ອງລູກເອົາຜົວນະ. ຫາຊີວິດ ຫາປະສົບການຊີວິດໄປເລື້ອຍກ່ອນ ຢ່າພາເອົາ. ນັ້ນບໍ່ໝູນະ? ໂດຍ. ນຶກກົວໃສ່ກັນປັນສ່ຽວ. ໄປ ໄປບໍ່ ໄປຫາກິນຕຳກ້ວຍບໍ່? ໄປໃສ? ຄືພຸ້ນແຫຼະ. ໂດຍ ໄປ ໄປ ຕຳກ້ວຍ. ຫິວເຂົ້າຫິວນ້ຳ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກະສຳລັບຄລິບນີ້ ທາງແມ່ຍາວເອງກະຊິຈົບຄລິບ ປິດຄລິບເນາະ. ໄປໃສນ້ອງຫຼ້າ? ໃສລີ ນ້ອງກະອາຍກ້ອງ ພີ່ນ້ອງເອີຍເນາະ. ເອົ້າ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ພີ່ນ້ອງເອີຍ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວຍາວຖາມໄຖ່ນ້ອງພັນ ແລະ ຊວນນ້ອງເພິ່ນມາກິນຕຳ ຕຳມັນກ້ວຍເນາະ ບໍ່ໄດ້ກິນເຂົ້າ. ໂດຍໆ ພີ່ນ້ອງ ໂອເຄເດີ ຢູ່ດີມີແຮງ ພີ່ນ້ອງເນາະ.